ລິດຕະທຳຄຳພີພະສັນຍາໃໝ່ ໂດຍທ່ານອາຈານເປົາໂລຂຽນໄປເຖິງທີ່ເມືອງໂກລິນໂທ ສະບັບທີ 1 ໃນຂໍ້ທີ 26 ເຖິງຂໍ້ທີ 31 ໄດ້ຊົງກ່າວໄວ້ຢ່າງນີ້ວ່າ, ພີ່ນ້ອງທັງຫຼາຍເອີຍ, ຈົ່ງພິຈາລະນາເບິ່ງວ່າ ພວກເຈົ້າທີ່ພະເຈົ້າໄດ້ຊົງເອີ້ນມານັ້ນເປັນຄົນຢ່າງໃດ. ຄືຄົນທີ່ເປັນມະນຸດທີ່ມາສະຫຼາດ, ທີ່ເປັນສະຫຼາດກໍມີໜ້ອຍຄົນ, ຄົນທີ່ມີອຳນາດກໍມີໜ້ອຍຄົນ, ຄົນທີ່ມີຖານະສູງກໍມີໜ້ອຍຄົນ. ແຕ່ພະເຈົ້າໄດ້ຊົງເລືອກເອົາສິ່ງທີ່ມະນຸດຖືວ່າໂງ່ນັ້ນ ເພື່ອຈະໃຫ້ມະນຸດຄົນສະຫຼາດຖືກອັບອາຍ ແລະ ໄດ້ຊົງເລືອກເອົາສິ່ງທີ່ມະນຸດຖືວ່າອ່ອນກຳລັງ ເພື່ອໃຫ້ຄົນທີ່ມີກຳລັງຖືກອັບອາຍ. ພະເຈົ້າໄດ້ຊົງເລືອກເອົາສິ່ງທີ່ມະນຸດຖືວ່າຕ່ຳຕ້ອຍ ແລະ ດູໝິ່ນ ແລະ ເຫັນວ່າບໍ່ສຳຄັນ ເພື່ອທຳລາຍສິ່ງທີ່ມະນຸດເຫັນວ່າສຳຄັນ. ເພື່ອບໍ່ໃຫ້ມະນຸດຈັກຄົນໜຶ່ງຄົນໃດອວດຕົວໄດ້ຕໍ່ໜ້າພະພັກພະເຈົ້າ. ໂດຍພະອົງນັ້ນ ເຈົ້າທັງຫຼາຍຈຶ່ງຢູ່ໃນພະເຢຊູຄຣິດ, ເພາະພະເຈົ້າໄດ້ຊົງຕັ້ງພະອົງໄວ້ເປັນພະສະຕິປັນຍາ ແລະ ຄວາມຊອບທຳຂອງເຮົາ ແລະ ເປັນຜູ້ຊົງຕັ້ງເຮົາໄວ້ເປັນໄພ່ພົນຂອງພະເຈົ້າ ແລະ ຊົງໄຖ່ເຮົາໃຫ້ພົ້ນ ເພື່ອໃຫ້ເປັນໄປຕາມຄຳສັນຍາ ຫຼື ຄຳຂຽນໄວ້ໃນພະຄຳພີແລ້ວວ່າ, ຜູ້ອວດອ້າງນັ້ນຈົ່ງເອົາພະອົງເຈົ້າມາອວດອ້າງ.